ກາບສະບາຍດີ ແລະ ສະຫວັດດີຈ້າ ພໍ່ແມ່ພີ່ນ້ອງ. ມື້ນີ້ມາພົບກັບຊ່ອງນ້ອງເອີນສາວລາວເດີຈ້າ. ວ່າເປັນຈັ່ງໃດທຸກຄົນ ບໍ່ໄດ້ພໍ້ກັບສາວເອີນຕັ້ງຫຼາຍມື້ ປະມານທິດໜຶ່ງແຫຼະທຸກຄົນ. ສາວເອີນເຮົາກະເຊົາໄຂ້ຈ້າ. ເປັນຈັ່ງໃດເນາະ FC ຄິດຮອດສາວເອີນບໍ່ເນາະ? ແຕ່ສາວເອີນຄືຄິດຮອດພີ່ໆ FC ທຸກຄົນເດີຈ້າ. ມື້ນີ້ວ່າຊິມາເລາະເບິ່ງເຂົ້າເນາະ ເພາະວ່າເຂົ້າໃກ້ຊິສຸກ ໃກ້ຊິພໍກ່ຽວແລ້ວທຸກຄົນ. ດຽວກ່ອນຊິໄປເລາະເບິ່ງເຂົ້າ ກໍຊິໄປຍ້າຍງົວກ່ອນເນາະທຸກຄົນເນາະ. ນີ້ ອັນນີ້ຄືເຂົ້ານາສາວເອີນເດີທຸກຄົນ. ມັນເປັນນາໄຮ່ແປງເນາະ. ນີ້ເພິ່ນກຳລັງເລີ່ມເຫຼືອງ ອີກປະມານວ່າ ອີກອາທິດໜຶ່ງຄືຊິໄດ້ກ່ຽວທຸກຄົນ. ໃຜໃຈດີຊິມາຊ່ອຍສາວເອີນເນາະປີນີ້. ແລະ ເຂົ້າກຳລັງເລີ່ມເຫຼືອງ. ນີ້ ຊິມາຍ້າຍງົວເລີຍ ງົວສອງໂຕ. ສຽງສາວເອີນກໍຍັງແຫບໆຢູ່ທຸກຄົນເອີຍ ຍັງບໍ່ຢາກເຊົາຄັກຊ້ຳພີ່ນ້ອງ. ທັງເປັນຫວັດ ເປັນໄຂ້ ເປັນໄອ ຄົບຊຸດເລີຍ. ນີ້ ອັນນີ້ຄືຂຸຍຈີລໍ. ຍາມນີ້ກໍຊິເປັນຍາມຈີລໍອີກເທື່ອເນາະ ເພາະວ່າຈີລໍລອບນີ້ຊິເປັນລອບສຸດທ້າຍເນາະ. ຖ້າເບິດລອບນີ້ແລ້ວກໍຊິບໍ່ມີຈີລໍອີກເນາະ ປີໜ້າອີກພຸ້ນແຫຼະ. ມື້ອື່ນຈັ່ງຊິມາຫາເລາະກົນ ມີເຫື່ອມີແຮງ. ຄວາຍໂຕນີ້ແຮງໃຫຍ່ ໂອ້ ບັກໃຫຍ່. ດຽວຊິພາພີ່ນ້ອງໄປເບິ່ງຮັງເຜິ້ງ ແຕ່ສາວເອີນເຫັນຕັ້ງແຕ່ໂຕ່ງປ່າພຸ້ນເນາະ ແຕ່ພ້ອງປານນີ້ເພິ່ນຍັງບໍ່ໄດ້ໄປຢູ່ ຍັງຢູ່ຢູ່. ນີ້ນະທຸກຄົນ ສາວເອີນຄິດວ່າເພິ່ນໄປແລ້ວ ແລ້ວເພິ່ນຍັງຢູ່. ນີ້ ເພິ່ນມາເຊົາຊື່ໆບໍ່ ຫຼືແນວໃດ? ຈູງງົວລົງມາກິນນ້ຳ ກິນນ້ຳຮ່ອງ. ນ້ຳຮ່ອງເພິ່ນກຳລັງເລີ່ມແຫ້ງເນາະທຸກຄົນ ເພາະວ່າຝົນບໍ່ໄດ້ຕົກ ຕົກຢູ່ແຕ່ວ່າຕົກບໍ່ແຮງເນາະ ຕົກພໍດີທຳຜ່ອນເຂົ້າເຂົາເຈົ້າ. ນ້ຳຮ່ອງກໍເລີ່ມບົກເລີ່ມແຫ້ງແລ້ວ ເພາະວ່າມັນຊິກາຍເປັນລະດູແລ້ງອີກແລ້ວເນາະ ວິດຍາມຝົນລະ. ໄປ ໄປກິນນ້ຳ. ຍາມແລງມາແນວນີ້ ແລ້ວກໍຍ້າຍເພິ່ນ ແລ້ວກໍເອົາເພິ່ນກິນນ້ຳເນາະທຸກຄົນ ເພາະວ່າຕອນແລງແລ້ວເພິ່ນກໍຊິຮູ້ເນາະ ເຮົາປ່ອຍແລ້ວເພິ່ນກໍລົງກິນນ້ຳໂລດ. ແມ່ສາວລັດເພິ່ນມາບອກວ່າງົວລາຊາວກິນເຂົ້າ ຂາດກິນເຂົ້າ ເພິ່ນລ້ຽງງົວຢູ່. ບໍ່ມີເຊືອກບໍ່? ລູກມັນທັງໂຕກໍບໍ່ໄດ້ຜູກ. ດຽວຊິຍ່າງໄປເບິ່ງ. ໄຄດອກງົວເຈົ້າມັນຮູ້ເນາະ. ນີ້ ເຂົ້າເລີ່ມເຫຼືອງແລ້ວທຸກຄົນ ອີກປະມານທິດໜຶ່ງຄືຊິໄດ້ກ່ຽວ. ໃກ້ຊິໄດ້ກ່ຽວເຂົ້ານຳເຂົາເຈົ້າແລ້ວ ເຂົາແລ້ວຊິແລ້ວແລ້ວ ສະເອີນເຮົາກໍຊິໄດ້ກ່ຽວ. ໂອ້ຍ ລົມ ລົມ ເພາະວ່າຫົວລົມອອກແລ້ວທຸກຄົນ ມັນກໍເລີຍຊິລົມແດ່. ດຽວຊິຍ່າງໄປຊອກເບິ່ງໜ້າທົ່ງພຸ້ນເນາະ ເພາະວ່າງົວເຂົາຫຼຸດກິນເຂົ້າ. ນີ້ ເຂົ້າຂາວເນາະ ເວລາເພິ່ນສຸກແລ້ວເພິ່ນກໍຊິເປັນແນວນີ້ເນາະ ເປັນເຫຼືອງໆຂາວໆເນາະ ເພາະວ່າມັນຊິບໍ່ຄືເຂົ້າແດງກັບເຂົ້າມຸມເນາະ. ຖ້າເຂົ້າແດງເຂົ້າມຸມສຸກນະ ເພິ່ນຊິອອກເປັນສີແດງໆ ແຕ່ເປັນເຂົ້າຂາວນີ້ເພິ່ນຊິອອກສີຂາວໆເຫຼືອງໆເນາະ. ນີ້ ງາມຢູ່ ເຂົ້າປີນີ້ກະ. າະວ່ານາເພິ່ນກໍທັນລະແຫ້ງປານໃດ ຍັງເປັ່ງຢູ່ ກຳລັງເປັ່ງນ້ຳອອກ ເປັ່ງນ້ຳອອກໃຫ້ເພິ່ນແຫ້ງ ເຂົ້າເພິ່ນກໍຊິໄດ້ສຸກໄວໆເນາະ. ໄຮ່ນີ້ແຫ້ງກໍເຫຼືອງຄື ເຫຼືອງກວ່າໝູ່. ແຕ່ທາງພີ້ຍັງວ່າຍັງຂຽວແດ່ ເພາະວ່າດຳໄຮ່ສຸດທ້າຍໄຮ່ນີ້. ສ່ວນທາງນີ້ກໍເຫຼືອງຄັກອີ່ຫຼີ ເພາະວ່າເພິ່ນຢູ່ທາງໂຄກແຫຼະ ເພິ່ນຊິເຫຼືອງໄວກວ່າໂຕຢູ່ເທິງນ້ຳເນາະ. ໂຕນ້ຳແຫ້ງຊ້າມັນກໍເຫຼືອງຊ້າເນາະ ໂຕນ້ຳແຫ້ງໄວມັນກໍເຫຼືອງໄວ. ນີ້ເຫັນແລ້ວບ່ອນງົວກິນ ເພາະວ່າເຂົ້າຍາມນີ້ເພິ່ນອອກຮວງແລ້ວເພິ່ນກິນກໍເພິ່ນກັດກິນຮວງມັນເນາະ. ໂອ້ ງົວນະ ດຽວຊິຍ່າງໄປໄລ່ງົວກ່ອນ ແລ້ວຈັ່ງຊິໂທບອກເຂົາເຈົ້າເພິ່ນອອກມາ. ນີ້ພໍແລ້ວຕົວປັນຫາ ວ້າ ມາກະລົບກິນເຂົ້າພຸ້ນແຫຼະ. ມັນຫຼຸດຜູກຄືຊິແມ່ນທຸກຄົນ. ນີ້ເຊືອກເພິ່ນກໍຂາດອອກ ເຊືອກເພິ່ນຍັງເຫຼືອສັ້ນກະແດັດຢູ່. ນີ້ຜູ້ເຈົ້າເພິ່ນອອກມາແລ້ວ ຜູ້ເຈົ້າເພິ່ນຈັບແລ້ວ. ມັນກິນແນວນີ້ໜ້ອຍໜຶ່ງບໍ່? ກິນເລາະໆມາແລ້ວ. ມັນຂາດ ເບິ່ງຄືງົວຊິດຶງບໍ່ແຮງເນາະ. ມີແຕ່ວ່າຂາດ. ໃຊ່ ແຕ່ວ່າມັນຮູ້ງົວໂຕນີ້ ງົວໂຕອື່ນຈັບມັນກໍບໍ່ໃຫ້ຈັບ ງົວໂຕນີ້ມັນຮູ້. ເຊືອກດີໆ ເຊືອກມາແຕ່ເກົ່າ ຍັງໃໝ່ໆຢູ່. ນີ້ເຂົາອັນ ຢູ່ທາງສວນປ່າເນາະ ແລ້ວເພິ່ນກະຊິງາມແດ່. ນີ້ ອັນນີ້ໝາກເພິ່ນເນາະ ຮວງບໍ່ໃຫຍ່ປານໃດກໍໃຫຍ່ຢູ່ ຮວງບໍ່ໃຫຍ່ປານໃດກໍໃຫຍ່ຢູ່. ກຳລັງເລີ່ມເຫຼືອງຈ້າ. ໂອເຄເນາະທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ແຄ່ມາເລາະເບິ່ງເຂົ້າເນາະ ວ່າເຂົ້າໃກ້ສຸກຫຼືຍັງ ແຕ່ວ່າມາເລາະເບິ່ງກໍໃກ້ສຸກແລ້ວເນາະທຸກຄົນ ໃກ້ຊິໄດ້ກ່ຽວແລ້ວ. ເອົາເປັນວ່າຖ້າຜູ້ໃດມັກຄລິບນີ້ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ແລະ ກົດກະດິ່ງເພື່ອແຈ້ງເຕືອນເນາະ ແລ້ວກໍອັນ ຝາກເປັນກຳລັງໃຈໃຫ້ນ້ອງເອິນຊາວລາວແດ່ເດີຈ້າ. ກາບສະບາຍດີ ແລະ ສະຫວັດດີຈ້າ ບາຍບາຍ. ແດດອອກແລ້ວບັດນີ້.